ມື້ນີ້ກໍໄດ້. ສະບາຍດີເນາະ ມື້ນີ້ເຮົາຊິມາຣີວິວຮ້ານແກມດຳເນາະ ເຮົາຊິມານັ່ງຫຼິ້ນຮ້ານແກມດຳ ມາຣີວິວແລ້ວກໍ ວັນນີ້ຈະເປັນບ່ອນເຂົາເຮັດຊ່ອງເຮືອ ເຮົາຊິມາຣີວິວຮ້ານທາງລົງ. ເຮົາໄດ້ສັ່ງອາຫານເປັນທີ່ຮຽບຮ້ອຍແລ້ວເນາະ. ຕ້ອງແປກໃຈວ່າຂ້ອຍໃສ່ຊຸດນີ້ ຂ້ອຍຫາກໍເລີກວຽກ. ບໍ່ໄດ້ເອົາໄມ້ມາຂາຍບໍ່? ໄມ້ບໍ່ໄດ້ມາ. ໂອ້ ງາມ ບັນຍາກາດທຸກຄົນ ເປັນບ່ອນຜ່ອນ ບ່ອນນັ່ງກັນນະ. ຫາກັນຍ່າງຢູ່ ມັນຈະເປັນສາຍນ້ຳຮຸ່ງ ສາຍນ້ຳເຂົ້າໃຈ. ເຮົາຊິມາເປັນຫຍັງ? ຈະບໍ່ໄດ້ເຮັດວຽກຊັ້ນແຫຼະ. ມຶງສັ່ງຫຍັງເດໂກຍ? ກູສັ່ງຕ້ອງກິນວ່າຕ້ອງວ່າ ໂອ້ໂຫ ສັ່ງເອົາ ສັ່ງເອົາຊິ. ສັ່ງຢ່າງ ແລ້ວກະເຮົາໄດ້ສັ່ງອາຫານຄືຫຍັງກະ ຕຳປູມ້າ ເຂົ້າຜັດ ແລ້ວກະຈືນລູກຊີ້ນ ມີຫຼາຍເມນູເນາະ. ເຮົາກະສັ່ງເບຍມານຳ ແລ້ວເຮົາຊິຖ່າຍຕອນອັນອາຫານມາເລີຍເນາະ. ມື້ນີ້ອາຫານເຮົາກໍມາພ້ອມແລ້ວເນາະ. ມື້ນີ້ເປັນຄລິບທີ່ເຮົາບໍ່ຢາກເຮັດທີ່ສຸດເລີຍ ກໍຄືຄລິບລ້ຽງສົ່ງຈານບຽງເນາະ. ຈານບຽງຊິໄປເຮັດວຽກມື້ອື່ນແລ້ວ ເປັນໝີ່ປ່າແລ້ວເນາະ. ມື້ນີ້ອາຫານເຮົາກໍມາຄົບແລ້ວ ມີເມນູນີ້ກໍຄືມີຕຳປູມ້າ ແລ້ວກະເຂົ້າຜັດ ແລ້ວກະທອດລູກຊີ້ນເນາະ. ເຮົາຊິມາຣີວິວອາຫານ ແລ້ວກະເວົ້າຄວາມຮູ້ສຶກຂອງຈານບຽງ. ຄວາມຮູ້ສຶກຈານບຽງເປັນຈັ່ງໃດ ວ່າເຮົາຊິຈາກກັນແລ້ວເນາະ ຂໍສຳພາດຄວາມຮູ້ສຶກ. ກະບໍ່ຢາກອັນຈາກກັນປານໃດເນາະ ເພາະວ່າໝູ່ຄູ່ຮັກແພງກັນເນາະ ແຕ່ກະຈຳເປັນເນາະ ເຮົາຕ້ອງມີພາລະໜ້າທີ່ເນາະ. ງານລ້ຽງຍ່ອມມີວັນເລີກລາເນາະ ແຕ່ເຮົາຊິມາຣີວິວອາຫານໃຫ້ທຸກຄົນໄດ້ເບິ່ງດີກວ່າ. ນີ້ ອັນນີ້ກໍຄືຈະຕຳປູມ້າເນາະ ປູມ້າກໍສົດຫຼາຍ. ບັນຍາກາດແຄມນ້ຳ ສາຍນ້ຳຮຸ່ງກໍ ໂອ້ ເປັນຕາວິວດີເນາະ. ອັນນີ້ເບິ່ງທຸກຄົນ. ໂອ້ຍ ສັດ ກູຢາກ. ນີ້ ຫາຊີມ. ຕີນກົບ ຕີນກົບ. ອັນນີ້ຄືນ້ຳເກັກຮວຍມີຟອງເນາະ. ພໍແລ້ວຕິ ໄອ້ສັດ ກູຫິວເຂົ້າ. ເຮົາຊິມາຣີວິວເຂົ້າຜັດຕໍ່ໄປເນາະ. ເຂົ້າອົດເຂົ້າເນາະ. ນີ້ ກຸ້ງ ໂອ້ ຄົນ ເຂົ້າຜັດທະເລ ໜ້າອະລ່ອຍນະ. ແຊບຫຼາຍເນາະ. ອັດສາກຫຼາຍສອງເລີຍ. ແລ້ວກະເຮົາຊິຣີວິວລູກຊີ້ນເນາະ. ແລ້ວເຮົາຊິຈ້ຳນ້ຳແຈ່ວ. ຈຸບໄດ້ໄໝ ຈຸບໄດ້ໄໝ? ໂອ້ໂຫ ເອົາໄດ້ ໄດ້ ໃຫ້ຈານບຽງຣີວິວເນາະ ຈານບຽງຣີວິວເດ້. ເຊົາແມ່. ບໍ່ຣີວິວຫຼາຍເນາະລຸ້ນນີ້ ແຊບຄືແຊບ ບໍ່ແຊບຄືບໍ່ແຊບເນາະ. ເຮັດກິນແດ່ຕິ ຂອງເຮົາກິນແມ່. ສຸພາບເນາະ ກິນຄຳນ້ອຍບໍ່ຄືບັງໝູ່ເນາະ. ນະ ມືຈັບ. ນີ້ກໍຄືຊົມນະ ຜູ້ມາກິນມີແຕ່ຜູ້ສາວເນາະ. ເອົາໄໝເຊວ ກິນເບຍ ເປັນຈັ່ງໃດລົດຊາດຈັນ? ກິນໄປກິນມາແລ້ວຄືເຈົ້າບໍ່ຮັກ. ເອົາ ມາເດີ. ໃຫ້ເຊວເຮົາຣີວິວລົດຊາດເປັນຈັ່ງໃດເຊວ? ບໍ່ທັນກິນເທື່ອ. ຣີວິວມາທຸກຄົນເດີ. ຣີວິວປູມ້າເດ້. ຍັນເບຍ ເດີ ບໍ່ແມ່ນ ໂອ້ ອັນນີ້ບໍ່ແມ່ນເບຍເດີທຸກຄົນ ເປັນນ້ຳເກັກຮວຍ. ລົງ ລົງ ເອົາລົງ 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 ເອົາລົງ. ຈັ່ງໃດລົດຊາດ? ກໍເລີຍລົດຊາດເລີຍ. ເຄັມ ເຄັມ ແມ່ຄ້າ ເຄັມ ປ່ຽນ. ນີ້ກໍຄືໝູ່ເຮົາເນາະ. ນີ້ກໍຄືບັນຍາກາດແຄມນ້ຳ. ເປັນຈັ່ງໃດເນາະ ຈານວຽງ ຄວາມຮູ້ສຶກທີ່ເຮົາຊິໄດ້ຈາກ ທີ່ວ່າເຮົາຊິບໍ່ໄດ້ເຮັດຄລິບນຳກັນແລ້ວ? ກໍຄືວ່າຫັ້ນແຫຼະ ກໍບໍ່ຢາກຈາກປານໃດດອກ ແຕ່ທຸກຢ່າງມັນກໍມີຍາມເລີກລາແລ້ວເນາະ. ງານລ້ຽງຍັງມີວັນເລີກລາເນາະ ແຕ່ເຮົາກະ ມິດຕະພາບເຮົາກໍຍັງຢູ່ຄືເກົ່າ. ມີໂອກາດດຽວຊິມາເຮັດຄລິບມ່ວນໆໃຫ້ອີກເນາະ. ທຸກຄົນໜ້າຈະຄິດຮອດຈານວຽງເນາະ ເຖິງວ່າຊ່ອງເຮົາຊິບໍ່ມີຜູ້ຕິດຕາມຫຼາຍ ແຕ່ເຮົາກະມີຄວາມສຸກເນາະ ທີ່ໄດ້ເຮັດຄລິບ ແມ່ນບໍ່ຈານ? ແມ່ນໆໆ ດຽວເຮົາຊິລົງຄລິບອັນເຮົາໄປໄຕ່ອັນຫອຍເນາະ ຍັງບໍ່ທັນໄດ້ລົງເທື່ອເນາະ ຖ້າຕິດຕາມເດີ. ຄລິບນີ້ອາດຊິມ່ວນໜ້ອຍໜຶ່ງເນາະ. ຄລິບນີ້ຈະເປັນໂທນຄລິບເສົ້າໆແດ່ໜ້ອຍໜຶ່ງເນາະ ເພາະຈານວຽງຊິໜີປະເຮົາແລ້ວ. ມາ ມາ ຕຳ ຕຳ ເອົາ ຈອງຊິ. ອັນນີ້ບໍ່ແມ່ນເບຍເດ້ທຸກຄົນ ອັນນີ້ຈະເປັນນ້ຳແກງຮວຍມີຟອງ. ອັນນີ້ເຂົາບໍ່ເອີ້ນເບຍເນາະ ເອີ້ນເຂົາສະໄປດູເບີຍ. ສະໄປ ສະໄປດູເບີຍ. ເຄັມ. ສະໄປ ຈຸບມົວເດ້ ຈຸບມົວກ່ອນ. ເຄັມທຸກຢ່າງ ຍົກເວັ້ນ ຈະມາຊິມປູໝອກປູມາເນາະ ປູທະລອກ ປູທະເລເນາະ ນີ້ເນາະ ປູນ້ຳຫຸ່ງ. ປູນ້ຳຫຸ່ງກະມາເລີຍ. ສະໄດລົດຊາດ ໃຜມັກຫາເນາະ ເປີດຮ້ານໄດ້ເລີຍຫວາ? ເປີດຮ້ານສ້ອມແປງໄດ້ເນາະ. ເອົາ ຄລິບວິດີໂອນີ້ເຮົາຂໍໂຕໄປກິນກ່ອນ ແລ້ວຄລິບວິດີໂອໜ້າເຮົາຊິຖ່າຍຄລິບໃຫ້ເບິ່ງ ກະຝາກຕິດຕາມ ກົດໄລ ກົດຊັບສະໄຄຣບ໌ເຮົາແດ່ເດີ. ຄລິບນີ້ຊິຂໍໂຕລາ. ຈານວຽງ ຝາກຫຍັງໃຫ້ FC ແດ່? ຝາກຕິດຕາມຊ່ອງແດ່ເດີ ທາງຢູທູບ ກົດໄລ ກົດຊັບສະໄຄຣບ໌ ກົດຕິດຕາມແດ່ເດີ. ບາຍບາຍ.